ສະບາຍດີທ່ານຜູ້ຟັງ ແລະ ທ່ານຜູ້ຊົມທຸກໆທ່ານເນາະ. ມື້ນີ້ຂ້າພະເຈົ້າທີ່ຊິມາສອນກ່ຽວກັບການສະໝັກບັນຊີເຂົ້ານຳໃຊ້ແອັບ My Unitel ສຳລັບຄົນທີ່ວ່າສະໝັກນຳໃຊ້ບໍ່ທັນເປັນເນາະ. ກ່ອນອື່ນເຮົາຕ້ອງມີແອັບ My Unitel ກ່ອນເນາະ ເພື່ອເຮົາຈະສະໝັກບັນຊີ. ເຂົ້າໄປໃນແອັບເລີຍເນາະ. ໃຫ້ເຮົາຄລິກຄຳວ່າລົງທະບຽນເນາະ, ລົງທະບຽນ. ຄລິກເຂົ້າໄປເລີຍເນາະ. ດ້ານເທິງໃຫ້ເຮົາໃສ່ເບີໂທລະສັບຂອງເຮົາ. ເບີຂອງເຮົາເທົ່າໃດກໍໃຫ້ພິມໃສ່ເນາະ. ເບີຂ້າພະເຈົ້າມີ ສຳລັບລະຫັດ ໃຫ້ເຮົາໃສ່ໂຕເລກໜຶ່ງອັນເນາະ, ຕົວອັກສອນ ແລ້ວກະສັນຍະລັກ ອີ່ຫຍັງກໍໄດ້ເນາະ, ໃຫ້ໄດ້ແປດຕົວເນາະ ທັງໝົດ. ຕົວຢ່າງວ່າ ໜຶ່ງ ສອງ ສາມ ສີ່ ຫ້າ ແລ້ວກະຕົວອັກສອນ ຕົວອັງກິດກໍໄດ້ເນາະ S R T Y ແລ້ວກະສັນຍະລັກເປັນບວກກໍໄດ້ເນາະ. ສ່ວນລະຫັດຢືນຢັນນີ້ແມ່ນໃຫ້ເຮົາໃສ່ຄືກັບລະຫັດໂຕເຮົາປ້ອນໃສ່ໃໝ່ເນາະ. ເນາະ ຫຼັງຈາກເຮົາໃສ່ລະຫັດໃຫ້ມັນຄ້າຍຄືກັບລະຫັດຂ້າງເທິງແລ້ວເນາະ, ໃຫ້ເຮົາຄລິກຄຳວ່າລົງທະບຽນຢູ່ດ້ານລຸ່ມເນາະ. ຫຼັງຈາກນັ້ນ ມັນຈະສົ່ງລະຫັດ OTP ເນາະ, ໃຫ້ເຮົາເອົາລະຫັດທີ່ມັນສົ່ງມາປ້ອນໃສ່ລະຫັດ OTP ເນາະ. ແລ້ວກະຄລິກຄຳວ່າທຳການເຄື່ອນໄຫວເນາະ. ຖືວ່າເຮົາສະໝັກບັນຊີສຳເລັດແລ້ວ. ບາດນີ້ໃຫ້ເຮົາມາປ້ອນເບີໂທເຮົາຢູ່ໜ້າຫຼັກອີກຄັ້ງໜຶ່ງເນາະ ເພື່ອຊິເຂົ້າສູ່ລະບົບ. ຖ້າເຮົາບໍ່ຈື່ລະຫັດເນາະ ໃຫ້ເຮົາຄລິກຄຳວ່າລືມລະຫັດຜ່ານກໍໄດ້ເນາະ ຫຼືວ່າຊິໃສ່ລະຫັດຜ່ານໂຕເຮົາພິມເຂົ້າເມື່ອກີ້ກໍໄດ້. ເຮົາສາມາດເຂົ້າສູ່ລະບົບສຳເລັດເນາະ. ຖືວ່າມັນກໍບໍ່ໄດ້ຍາກປານໃດເນາະ ສຳລັບການສະໝັກ My Unitel ເນາະ. ສຳລັບຄລິບນີ້ກະໝົດພຽງເທົ່ານີ້ເນາະ. ມີຫຍັງບໍ່ເຂົ້າໃຈຫຍັງກໍຄອມເມັນວິດີໂອຂອງເຮົາໄດ້ເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເນາະ.